ນ້ຳຕາໄຫຼຖ້ວມຈໍໄປຕາມໆກັນ. ເກີດອີ່ຫຍັງຂຶ້ນກັບຕຸນເອ ຢືນຮ້ອງໄຫ້ຕໍ່ໜ້າເອື້ອຍສະໃພ້ ແລະ ກໍຜູ້ໃຈບຸນທີ່ມາຊ່ວຍເຫຼືອ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນອີກແລ້ວຄລິບໜຶ່ງທ່ານຜູ້ຊົມ, ເຊິ່ງເປັນເລື່ອງລາວຂໍ້ມູນຂ່າວສານທີ່ທຸກຄົນບໍ່ຢາກເຫັນ. ຄັນເຫັນພາບບັນຍາກາດແບບນີ້ຍາມໃດ, ຫຼາຍຄົນມັນກະຈຸກໃນອົກຈຸກໃນໃຈ, ຫຼາຍຄົນນັ່ງຮ້ອງໄຫ້ຕໍ່ໜ້າໂທລະສັບມືຖືຂອງຕົນເອງຕາມໆກັນໄປ. ເຊິ່ງໃນໄລຍະທີ່ຜ່ານມາ ຕອນທີ່ຄົນຕິດໃນຖ້ຳ ຫຼາຍຄົນກໍເສຍນ້ຳຫູຟາຍນ້ຳຕາມາຫຼາຍຄັ້ງຫຼາຍຄາວແລ້ວລະ ເພາະເລື່ອງນີ້ເອງທ່ານຜູ້ຊົມ. ຕຸນເອກໍເປັນຜູ້ໜຶ່ງເນາະທີ່ສູນເສຍອ້າຍໄປ, ຕ້ອງໃຊ້ຄຳວ່າສູນເສຍ, ມັນເຂົ້າໄລຍະເວລາເປັນເດືອນກວ່າແລ້ວເນາະ, ເຮົາຕ້ອງຍອມຮັບວ່າສູນເສຍ. ໃນເມື່ອອ້າຍຕົນເອງບໍ່ມີໂອກາດທີ່ຈະໄດ້ອອກມາແລ້ວ, ສຳຜັດວ່າມີຜູ້ໃຫຍ່ໃຈດີມາຊ່ວຍເຫຼືອທັງເອື້ອຍໃພ້ຂອງຕົນເອງ, ທຸ່ມງົບປະມານສ້າງເຮືອນສ້າງຊານ, ອາດຈະບໍ່ເປັນຫຼັງໃຫຍ່, ເຮືອນພຽງແຕ່ໜຶ່ງຫ້ອງນອນ ໜຶ່ງຫ້ອງນ້ຳ, ແຕ່ຢ່າງໜ້ອຍໆ ມັນກໍດີກວ່າເຮືອນຫຼັງເກົ່າຮ້ອຍເທົ່າພັນເທົ່າ. ດ້ວຍຄວາມຍາກຄວາມຈົນ ຈຶ່ງເຮັດໃຫ້ອ້າຍຂອງຕຸນເອນັ້ນດີ້ນຮົນເອົາຊີວິດລອດ, ຢາກໃຫ້ຄອບຄົວມີຢູ່ມີກິນ, ຢາກໄດ້ເຮືອນງາມໆໃຫ້ກັບລູກກັບເມຍໄດ້ຢູ່, ຈຶ່ງຕັດສິນໃຈເຂົ້າຖ້ຳກັບໝູ່ຄູ່ ເພື່ອຈະໄປຫາແຮ່ເງິນແຮ່ຄຳມາຂາຍ ແລ້ວກໍເອົາມາຈຸນເຈືອຄອບຄົວ. ເພາະຄວາມຍາກຄວາມຈົນນັ້ນເອງ ຈຶ່ງເຮັດໃຫ້ດີ້ນຮົນຂະໜາດນີ້. ບາດມາມື້ນີ້ເນາະ ເອື້ອຍໃພ້ກັບຫຼານໆທັງສອງຄົນຈະໄດ້ເຮືອນດີ ຈະໄດ້ເຮືອນງາມ, ໃນອີກບໍ່ກີ່ເທົ່າໃດມື້ນີ້ກໍຈະໄດ້ເຂົ້າຢູ່ແລ້ວ. ແຕ່ກົງກັນຂ້າມກັບບໍ່ເຫັນໜ້າອ້າຍຂອງຕົນເອງ. ທ້າວເອເພິ່ນຮ້ອງໄຫ້ພ້ອມກັບເວົ້າອອກມາວ່າ ທຸກຄັ້ງທີ່ຂ້ອຍມີຂອງຢູ່ຂອງກິນແນວແຊບໆ, ຂ້ອຍໄດ້ຫິ້ວເອົາມາສົ່ງໃຫ້ອ້າຍຢູ່ບ່ອນນີ້, ແຕ່ວ່າປັດຈຸບັນນີ້ ຂ້ອຍຂຶ້ນມາຊ່ວຍເອື້ອຍໃພ້ເຮັດເຮືອນເຮັດຊານ, ຂຶ້ນມາແລ້ວກະບໍ່ເຫັນໜ້າອ້າຍ. ປົກກະຕິຈະເຫັນໜ້າອ້າຍນັ່ງຢູ່ໜ້າປະຕູເຮືອນ ລໍຖ້ານ້ອງຊາຍເອົາຂອງກິນມາໃຫ້. ບາດມາທຸກມື້ນີ້ບໍ່ເຫັນ, ເຫັນແຕ່ໜ້າເອື້ອຍໃພ້ ໜ້າມອງຢູ່, ເຫັນແຕ່ໜ້າຫຼານທັງສອງຄົນ ຄິດຮອດໜ້າພໍ່ຢູ່. ມັນກໍເລີຍເຮັດໃຫ້ຕຸນເອນີ້ສະເທືອນອົກສະເທືອນໃຈ, ຢືນຮ້ອງໄຫ້ຟູມຟາຍ ຂອບອົກຂອບໃຈຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອໃນຄັ້ງນີ້. ເຊິ່ງຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອຄັ້ງນີ້ກໍມີທັງສັງຄົມລາວ ມີທັງສັງຄົມໄທປະປົນກັນໄປເນາະ. ພີ່ນ້ອງຊາວໄທກໍໂອນມາສະໜັບສະໜູນ, ພີ່ນ້ອງຊາວລາວຜູ້ມີອັນຈະກິນກໍໂອນມາຊ່ວຍກັນ ຈົນໄດ້ເຮືອນຫຼັງນີ້ຂຶ້ນມາທ່ານຜູ້ຊົມ. ຕອນນີ້ກຳລັງກໍ່ສ້າງຂະໝຸກຂະເໝັ້ນ, ຄາດວ່າອີກບໍ່ກີ່ເທົ່າໃດມື້ກໍໜ້າຈະແລ້ວ. ປັດຈຸບັນນີ້ກໍ່ຂຶ້ນແລ້ວ, ຝານີ້ ມື້ນີ້ນີ້ໜ້າຈະກໍ່ຝາລຽບຮ້ອຍແລ້ວແຫຼະ, ມື້ອື່ນນີ້ໜ້າຈະເຮັດຫຼັງຄາ, ມື້ຮືນີ້ໜ້າຈະໂບກ. ອີກບໍ່ເກີນ 3 ວັນນີ້ ຂ້ອຍວ່າ 3-4 ວັນ ມັນກໍຄົງຈະແລ້ວແລ້ວ. ເຫດການຈະເປັນແນວໃດນັ້ນ ໃຫ້ທຸກຄົນໄປຊົມຄລິບນີ້ນຳກັນເລີຍທ່ານຜູ້ຊົມ. ຊົມຄລິບນີ້ແລ້ວ ຂ້ອຍເຊື່ອວ່າພວກເຈົ້າຈະນ້ຳຕາແຕກກັບທ້າວບຸນເອ ຫຼືວ່າຕຸນເອອີກຄັ້ງໜຶ່ງ. ເຊິ່ງທີ່ຜ່ານມາພວກເຮົາກໍນ້ຳຕາແຕກຕອນທີ່ພົບຫ້າຄົນ. ພົບຫ້າຄົນ, ຄົນອື່ນດີໃຈຮ້ອງໂຮໂຮແຊວ, ບຸນເອຢືນຮ້ອງໄຫ້ຢູ່ມຸມໜຶ່ງຂອງປາກຖ້ຳ, ຈົນເຮັດໃຫ້ອ້າຍມານັດກັບອາຈານຕິ່ງລີບໍ່ເຂົ້າໄປປອບໃຈ. ຫ້າຄົນນັ້ນບໍ່ແມ່ນອ້າຍຂອງຂ້ອຍ, ບໍ່ມີຊື່ອ້າຍຂອງຂ້ອຍວ່າຊັ້ນເດ. ອາຈານຕິ່ງລີເກືອບນ້ຳຕາແຕກ. ອາຈານຕິ່ງລີບໍ່ນ້ຳຕາແຕກຢູ່ຕໍ່ໜ້າບຸນເອ, ແຕ່ວ່າລັກໄປລີ້ໄຫ້ຢູ່ຄົນດຽວ. ໂອ້ໂຫ ທ່ານຜູ້ຊົມ, ເປັນຫຍັງຄົນກະທຳຄວາມດີ, ຄົນມີຈິດໃຈເສຍສະຫຼະ ຊ່ວຍໃຫ້ຫ້າຄົນລອດອອກມາ, ເປັນຫຍັງຈຶ່ງບໍ່ມີອ້າຍຂອງເພິ່ນວະ? ໄປຊົມຄລິບນີ້ກັນເລີຍ. ເຫັນບໍ່ທຸກຄົນ? ຜູ້ໃດເຫັນຄລິບນີ້ ຄັນນ້ຳຕາບໍ່ແຕກ ນ້ຳຕາບໍ່ໄຫຼນີ້ ຂ້ອຍງຶດເລີຍເນາະ ງຶດເລີຍ. ຢາກເປີດສຽງສົດໆໃຫ້ຟັງຢູ່ເດ້ ແຕ່ວ່າສຸດທ້າຍມັນກໍເປີດບໍ່ໄດ້ ມັນຕິດລິຂະສິດ ມັນມີເພງ ມີຫຍັງຕ່າງໆ ທ່ານຜູ້ຊົມເນາະ. ອັນນີ້ຄືເຫດການລ່າສຸດທີ່ເກີດຂຶ້ນໃນຊີວິດຂອງອາສາສະໝັກກູ້ໄພຕຸນເອ ເຊິ່ງເປັນຜູ້ໜຶ່ງທີ່ທີມງານກູ້ໄພໄທຍົກຍ້ອງເນາະ ຍົກຍ້ອງບອກວ່າເປັນແບບຢ່າງທີ່ດີຂອງຊາວເມືອງລ່ອງແຈ້ງ. ເປັນຫຍັງຄົນທຳຄວາມດີ ຄືບໍ່ມີສິ່ງດີໆມາຕອບແທນແດ່? ເປັນຫຍັງຄືຄົນທີ່ພະຍາຍາມ ເປັນຫຍັງຈຶ່ງບໍ່ມອບອ້າຍຂອງເຂົາມາໃຫ້ເຂົາແດ່? ອັນນີ້ຫຼາຍຄົນກໍຢາກຊັກຖາມເນາະ ຢາກຊັກຖາມໄປຍັງເຈົ້າປ່າເຈົ້າເຂົາ ໄປຍັງສິ່ງທີ່ມອງບໍ່ເຫັນຢູ່ໃນຖ້ຳພຸ້ນແຫຼະ ທ່ານຜູ້ຊົມເອີຍ. ໂອ້ຍ ຄັນເວົ້າແບບນີ້ແລ້ວກະພໍຢາກລະເບີດຖ້ຳໃຫ້ມັນຍຸບລົງຊະ ແລ້ວກະແລ້ວທຸກຄົນ ບໍ່ໃຫ້ມີສິ່ງໃດຢູ່ລອດທັງນັ້ນ. ຜີສາງນາງໄມ້ກໍໃຫ້ມັນແຕກກະເຈິງ ບໍ່ຕ້ອງໃຫ້ມັນມີບ່ອນສິງສະຖິດເລີຍນະ ສະໃຈທີ່ຂ້ອຍຄິດນະ ທ່ານຜູ້ຊົມເອີຍ. ແຕ່ວ່າເຮັດບໍ່ໄດ້ເນາະ ທ່ານຜູ້ຊົມ. ເຮົາກໍຕິດຕາມຕອນຕໍ່ໄປວ່າ ອີກຈັກວັນ ອີກຈັກເດືອນ ອີກຈັກປີ ທ້າວບຸນເອຈຶ່ງຈະລືມອ້າຍຂອງຕົນເອງລົງເນາະ ຈຶ່ງຈະບໍ່ມີນ້ຳຫູນ້ຳຕາແບບນີ້. ຫຼາຍຄົນກໍເປັນຫ່ວງເປັນໃຍ ເຫັນເພິ່ນຮ້ອງໄຫ້ແບບນີ້ລະ ໂອ້ ໜັກໃຈ. ຄັນກໍລະນີວ່າອ້າຍເພິ່ນສູນຫາຍແລ້ວເພິ່ນບໍ່ໄດ້ໄປຊ່ວຍເຫຼືອ ກໍຍັງພໍໄຄເດ້. ອັນນີ້ເພິ່ນໄປຊ່ວຍເຫຼືອ ຕັ້ງໃຈຈະໄປເອົາອ້າຍອອກມາ ແຕ່ວ່າມັນຊ່ວຍບໍ່ໄດ້ນີ້ນະ ມັນເຈັບກວ່າການທີ່ບໍ່ເຂົ້າໄປຊ່ວຍເຫຼືອເດ້. ມັນເຈັບກວ່າການທີ່ບໍ່ພະຍາຍາມເດ້ທຸກຄົນເອີຍ. ໂອ້ຍ ເອົາ ກໍເອົາໄວ້ສ່ຳນີ້ກໍແລ້ວກັນ. ແຮງເຮັດໄປແຮງນ້ຳຕາຊິໄຫຼທຸກຄົນເອີຍ. ຝາກທຸກຄົນກົດໄລ້ກົດແຊກໍແລ້ວກັນ. ນີ້ການອັບເດດລ່າສຸດຂອງຊີວິດຕຸນເອກັບພີ່ສະໃພ້ຂອງຕົນເອງ. ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.